ແຫຼ່ງທ່ອງທ່ຽວທາງທຳມະຊາດ ລາຟໍເລ ທີ່ອຸດົມສົມບູນ ແລະ ສວຍງາມຢູ່ພາຍໃນນະຄອນຫຼວງວຽງຈັນ ແລະ ຫ່າງຈາກຕົວເມືອງປະມານ 33 ກິໂລແມັດ. ຕິດຕາມກັນໄດ້ໃນຄໍລຳວັດທະນະທຳ ແລະ ການທ່ອງທ່ຽວ. ແຫຼ່ງທ່ອງທ່ຽວລາຟໍເລ ຕັ້ງຢູ່ທີ່ບ້ານເວີນແທນ ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ເປີດບໍລິການເປັນທາງການໃນວັນທີ 8 ເດືອນທັນວາ 2026 ໂດຍເປັນການລົງທຶນຂອງລາວ 100 ສ່ວນຮ້ອຍ ໃນມູນຄ່າການລົງທຶນ 55 ຕື້ກີບ, ບໍລິການຈັດການໂດຍກຸ່ມບໍລິສັດອິນທິລາ ທີ່ມີປະສົບການໃນຂະແໜງການບໍລິການທ່ອງທ່ຽວມາເກືອບ 30 ປີ. ສຳລັບພື້ນທີ່ແຫຼ່ງທ່ອງທ່ຽວລາຟໍເລດັ່ງກ່າວນີ້ ແມ່ນເປັນດົງປ່າທີ່ມີປະຫວັດຄວາມເປັນມາຍາວນານເກືອບ 300 ປີ, ຕັ້ງແຕ່ສະໄໝເຈົ້າອະນຸວົງ, ດົງທີ່ຊາວບ້ານເວີນແທນປົກປັກຮັກສາໄວ້ເປັນຢ່າງດີ, ດົງທີ່ມີປ່າໄມ້ຕຶບໜາ ແລະ ອຸດົມສົມບູນ ທີ່ຕັ້ງຢູ່ໃກ້ກັບໃຈກາງນະຄອນຫຼວງວຽງຈັນພຽງ 33 ກິໂລແມັດ. ລາຟໍເລໄດ້ລົງທຶນພັດທະນາສິ່ງອຳນວຍຄວາມສະດວກຕ່າງໆ ຄື ເສັ້ນທາງປູຢາງອ້ອມເຂດສຳປະທານ 3.2 ກິໂລແມັດ ເພື່ອຄວາມສະດວກສະບາຍຂອງນັກທ່ອງທ່ຽວໃນການຍ່າງ, ຖີບລົດ, ແລ່ນອອກກຳລັງກາຍ ແລະ ອື່ນໆ, ເພື່ອຊົມຕົ້ນໄມ້ຊີວະນານາພັນ, ຂົວອູ່ແປດເສັ້ນເຊື່ອມຕໍ່ຮ້ານກາເຟເທິງຕົ້ນໄມ້ທີ່ມີຄວາມສູງ 21 ແມັດ, ຮ້ານກາເຟເທິງຕົ້ນໄມ້ທີ່ສູງທີ່ສຸດໃນລາວ, ກິດຈະກຳສະລິງຫ້າຖານ, ກິດຈະກຳເຊືອກ, ມີຮ້ານອາຫານ, ຮ້ານສະດວກຊື້, ສູນດອກເຜິ້ງ, ສູນຮຽນຮູ້ທີ່ສາມາດຈັດປະຊຸມ, ເຂດຕັ້ງແຄມ, ບ່ອນອອກກຳລັງກາຍ, ບ່ອນຫຼິ້ນຂອງເດັກ, ທາງສຳລັບລົດຖີບ BMX ໂດຍມີກຸ່ມລູກຄ້າເປົ້າໝາຍຄື ນັກທ່ອງທ່ຽວລາວ ແລະ ຕ່າງປະເທດທີ່ມານະຄອນຫຼວງວຽງຈັນ, ຄົນລາວ ແລະ ຕ່າງປະເທດທີ່ອາໄສຢູ່ນະຄອນຫຼວງວຽງຈັນ, ນັກຮຽນມາຮຽນຮູ້ ແລະ ເຮັດກິດຈະກຳ, ສຳນັກງານ, ອົງການ, ບໍລິສັດ, ນິຕິບຸກຄົນ ແລະ ອື່ນໆ ທີ່ເດີນທາງມາຈັດກິດຈະກຳສ້າງຄວາມສາມັກຄີ, ປະຊຸມສຳມະນາ ແລະ ອື່ນໆ. ນອກຈາກຈະດຶງດູດນັກທ່ອງທ່ຽວແລ້ວ, ແຫຼ່ງທ່ອງທ່ຽວແຫ່ງນີ້ຍັງສ້າງຜົນປະໂຫຍດຕໍ່ຊຸມຊົນທີ່ຈະໄດ້ຮັບເຊັ່ນ ສ້າງວຽກເຮັດງານທຳ ໂດຍນຳໃຊ້ແຮງງານຊາວບ້ານທີ່ຖືເປັນບຸລິມະສິດ ແລະ 5 ສ່ວນຮ້ອຍຂອງບັດເຂົ້າສະຖານທີ່ຈະເຂົ້າໃນກອງທຶນບ້ານ, ມີຕະຫຼາດຊຸມຊົນທີ່ຊາວບ້ານເວີນແທນສາມາດນຳຜະລິດຕະພັນຊາວບ້ານເຂົ້າມາຂາຍໂດຍບໍ່ມີຄ່າເຊົ່າ ຫຼື ຄ່າທຳນຽມໃດໆ, ຟື້ນຟູມູນເຊື້ອການຕ່ຳຫູກໃຫ້ກາຍເປັນຜະລິດຕະພັນຂອງບ້ານ ແລະ ໃນອະນາຄົດຍັງຈະສ້າງທີ່ພັກແຮມໝູ່ບ້ານລາວແບບດັ້ງເດີມ ເພື່ອເປັນຈຸດສົ່ງເສີມຜະລິດຕະພັນທ້ອງຖິ່ນ, ອາຫານທ້ອງຖິ່ນ, ສະຖາປັດລາວແບບດັ້ງເດີມ ເພື່ອເພີ່ມການດຶງດູດນັກທ່ອງທ່ຽວ ແລະ ຈະຮ່ວມກັບບ້ານໃນການພັດທະນາການປູກຝັງລ້ຽງສັດ ເພື່ອສະໜອງເຂົ້າແຫຼ່ງທ່ອງທ່ຽວ ພ້ອມກັບວຽກງານອື່ນໆອີກດ້ວຍ.